ສະບາຍດີເພື່ອນໆຊາວນາທີ່ຄິດຮອດ. ມື້ນີ້ຊິມາອັບເດດເຂົ້ານາຫວ່ານໃຫ້ເບິ່ງອີກເທື່ອໜຶ່ງ. ຫຼັງຈາກຫວ່ານເຂົ້າຕັ້ງແຕ່ທ້າຍເດືອນ ກາງເດືອນ 5 ແລ້ວເຂົ້າບໍ່ອອກ ໄດ້ 3 ອາທິດຈຶ່ງຄ່ອຍໄດ້ມາຫວ່ານຄືນ. ຫວ່ານໃໝ່ປັ້ນໃໝ່ເພື່ອນໆເອີຍ. ປີນີ້ແທບຈະຫຼຸບທຶນ ຫຼັງຈາກປັ້ນໃໝ່ແລ້ວ ດັນຫຍ້າເກີດບາດນີ້ ມີຫຍ້າ ຊິໄດ້ສີດຢາຄຸມຫຍ້າອີກ. ວ່າບາດນາເພື່ອນ ນາເພື່ອນໃກ້ຄຽງ ງາມແທ້ງາມວ່າ ຂອງເຂົາເຈົ້າປັ້ນລຸນຂອງຂ້ອຍອາທິດໜຶ່ງ ແຕ່ເຂົ້າເຂົາເຈົ້າອອກດີ. ເຂົ້າຂອງຂ້ອຍ ເຂົ້າເຈົ້າມະລິ 105 ເຂົ້າ 105 ວ່າຊັ້ນສາ ບໍ່ອອກ ໄດ້ມາຫວ່ານໃໝ່. ໂຕທີ່ຈຶ່ງກ້ອງໃຫ້ເພື່ອນໆເບິ່ງນີ້ແມ່ນຫວ່ານໃໝ່ເດີນີ້ເດີ ກັບອັນຫວ່ານກ່ອນ ອັນຫວ່ານກ່ອນຫັ້ນສູງໆຫັ້ນ ໄຮ່ຖັດໄປຫັ້ນ ເຂົ້າບໍ່ອອກ ແນວພັນບໍ່ຄັກ ເອົາເຂົ້າແນວເກົ່າຫັ້ນແຫຼະ ແຕ່ວ່າເອົາເຂົ້ານຳເຈົ້າໃໝ່ມາຫວ່ານ ອອກຢູ່ ແຕ່ກໍຍັງມີບ່ອນຫວ່ານ ບ່ອນຫ່າງ ມາລົງຕົງເຕັງ. ອັນນີ້ກໍຊິໄດ້ສ້ອມຄືນ ເພື່ອນໆເອີຍ ຈະແມ່ນຫຍຸ້ງນະ. ເບິ່ງເອົາບາດນີ້ ພໍຊິໄດ້ກ່ຽວນຳເພິ່ນຫຼືບໍ່? ໜ້າຈະໄດ້ກ່ຽວຢູ່ ຂຶ້ນລະ ຈະໄດ້ສີດຢາຂ້າຫຍ້າຕື່ມອີກ. ປາດໂທ້ ບໍ່ສີດກໍບໍ່ໄດ້ພີ່ນ້ອງເອີຍ ຊັ້ນບໍ່ໄດ້ກິນເຂົ້າ. ຂອງນາເພື່ອນບ້ານນີ້ເຂົາເຈົ້າສີດຫຍ້າແລ້ວ ສີດຢາຂ້າຫຍ້າງາມ ສຸດຍອດເລີຍ. ເພື່ອນໆເບິ່ງ ບາດຂອງຂ້ອຍບໍ່ຈົບປານໃດ. ອັນນີ້ຫວ່ານໃໝ່ ເພິ່ງຫວ່ານໄດ້ເດືອນໜຶ່ງ ໂຕນີ້ເຂົ້າເດືອນໜຶ່ງ. ອັນນີ້ ໄຮ່ນີ້ແມ່ນຫວ່ານໄດ້ເດືອນເຄິ່ງ ຫວ່ານໄດ້ເດືອນເຄິ່ງນີ້ນະ. ຫວ່ານກ່ອນບໍ່ອອກດີປານໃດ ແຕ່ກໍພໍອະນຸໂລມ. ຊິໄດ້ຄຸມຫຍ້າແລ້ວບາດນີ້ ຕາຍ ຕາຍ. ອັນນີ້ຫວ່ານໃໝ່ ໄດ້ 3 ອາທິດ ສວຍງາມຢູ່. ໂອ້ ຊິໄດ້ສີດຢາຂ້າຫຍ້າອີກແລ້ວ. ອັນນີ້ຫວ່ານກ່ອນ. ໂອ້ ຫ່າງ ຫ່າງ ບໍ່ເປັນທ່າແລ້ວປີນີ້. ເອົາ ລອງເບິ່ງວ່າຊິເປັນຈັ່ງໃດ. ອັນນີ້ເຄີຍສີດຢາຂ້າຫຍ້າເທື່ອໜຶ່ງແລ້ວເດີເພື່ອນໆ ແຕ່ວ່າຫຍ້າກັບເກີດຂຶ້ນມາໃໝ່ອີກ ຫຼັງຈາກປັ່ນແລ້ວ ມີຫຍ້າຄືເກົ່າ. ຫຍ້າຫຼັກໜາ ຈັ່ງໃດກໍຕ້ອງໄດ້ສີດ ບໍ່ສີດແມ່ນບໍ່ໄດ້ກິນ. ນີ້ກໍແມ່ນຫຍ້າລ້ວນໆ ຕ້ອງໄດ້ສີດ. ຕາຍ ຕາຍ ຕາຍ. ອ້າວ ຫຼັງຈາກສີດຢາຂ້າຫຍ້າແລ້ວ ຈຶ່ງຊິມາຖ່າຍໃຫ້ເບິ່ງອີກ ມັນຊິຕາຍຫຼືບໍ່ ກະເບິ່ງນຳກັນ. ຊຸມຫວ່ານໃໝ່ນີ້ກະບໍ່ຈົບປານໃດເດີ ຕ້ອງໄດ້ສ້າມອີກ. ຕາຍ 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 ບໍ່ເປັນເລື່ອງປານໃດແລ້ວ. ຫ່າງມາລົງຕົງເຕງ. ແນວພັນເຂົ້ານີ້ສຳຄັນຫຼາຍເດີເພື່ອນໆ ຖ້າບໍ່ເອົາແທ້ເອົາວ່ານີ້ແມ່ນເປັນແບບນີ້ແຫຼະ. ຕ້ອງຄັດສັນຈັດສັນ ເອົາແຕ່ເມັດຕຶງໆມາຫວ່ານ. ໂອເຄ ເທົ່ານີ້ກ່ອນ. ຂອບໃຈເພື່ອນໆເຂົ້າມາຢ້ຽມຊົມ ເປັນກຳລັງໃຈໃຫ້ກັນ.